ອັນນີ້ເດີພີ່ນ້ອງເດີເນາະ ຖ້າຜິດພາດປະການໃດເນາະ ທາງບໍ່ຈິດກໍຂໍໂທດຂໍອະໄພ FC ແລະກະໝູ່ເພື່ອນທີ່ວ່າກຳລັງຕິດຕາມຮັບຊົມຟັງເບິ່ງຢູ່ໃນຄລິບນີ້ເນາະ. ເອົາຕາມ FC ເພິ່ນຄອມເມັນເນາະ ຄືເຮົາກໍບໍ່ມີງົບເນາະ ງົບບໍ່ທ່ວງບໍ່ທັນຊະ ວ່າໃດກໍໄດ້. ແມ່ນ. FC ເພິ່ນກໍຄອມເມັນວ່າ ຍໍເອົາມື້ເອົາຍາມໄວ້ປະມານເສົາໜຶ່ງນີ້ບໍ່ໄດ້ບໍ່ ບໍ່ຈິດເນາະ. ອັນນີ້ FC ເພິ່ນຄອມເມັນມາດີເດ້ພີ່ນ້ອງເອີຍເນາະ. ເຈົ້າວ່າໄດ້ບໍ່? ສົມມຸດວ່າມັນກໍໄດ້ເນາະ ຍໍເສົາເອກໄວ້ເນາະ. ໄດ້ ບໍ່ເປັນຫຍັງ. ແຕ່ວ່າທາງທີມງານຍັງບໍ່ໄດ້ປຶກສາຫາລືກັບທາງຊ່າງບໍ່? ຍັງ ຍັງ. ຄັນວ່າ ອັນນ່າ ໃຫ້ກັບທາງຊ່າງແກ້ວເນາະ ຍໍຂຶ້ນນີ້ກະໄດ້ຕາມລາຄາເສົາຄືເກົ່າຫັ້ນແຫຼະເນາະ. ດຽວຍໍໄວ້ກ່ອນເນາະ ສົມມຸດ ຍໍໄວ້ກ່ອນກໍໄດ້ບໍ່? ສົມມຸດຍໍໄວ້ກ່ອນ. ໄດ້ ໄດ້ ບໍ່ເປັນຫຍັງ. ເຖິງຊິບໍ່ມີເງິນກໍຫາຍໍໄວ້ກ່ອນເນາະ. ແມ່ນ ຍໍຕັ້ງເບິດເກົ້າເສົາກໍໄດ້. ຊິຍໍເບິດເກົ້າຕົ້ນກໍໄດ້ ເຖິງຊິຍັງບໍ່ທັນໃຫ້ເງິນກໍຊິຍໍໃຫ້. ແມ່ນ. ແຕ່ເຮົາບັດຊິໄດ້ເປັນໜີ້ເພິ່ນ ພີ່ນ້ອງເອີຍເນາະ. ອອກພັນສາກະ 90 ວັນ. ແມ່ນ. ເນາະ. 90 ວັນເນາະ. ໂອ້ ໂດນເຕີບ ໂດນເຕີບເດ້ພີ່ນ້ອງເອີຍເນາະ. FC ຄິດວ່າໄດ້ຊະ ພີ່ນ້ອງ ບໍ່ຈິດເວົ້າອອກມານີ້ກໍໄດ້ເນາະ ເວົ້າບໍ່ຊ່າງ ເທື່ອໜຶ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນວ່າ ເອົ້າ ຕອນນີ້ຍັງບໍ່ທັນມີ ບັດເດືອນໜ້າຂ້ອຍມີແລ້ວເນາະ. ແມ່ນ. ບັດຊິມາເຮັດກໍບໍ່ໄດ້ແລ້ວບັດນີ້ ພີ່ນ້ອງເອີຍເນາະ. ແມ່ນ. ບໍ່ໄດ້. ນີ້ໃຄແນ່ ເຮົາຍົກຂຶ້ນເສົາໜຶ່ງປຶບ ແລ້ວກະສົມມຸດວ່າເດືອນໜ້າຂ້ອຍມີຊະ ຜູ້ນັ້ນກໍມີ ຜູ້ນີ້ກໍມີເດ້ ຜູ້ຫຼັກຜູ້ໃຫຍ່ເພິ່ນແບບວ່າສົມທົບກັນເຂົ້າມາ ບັດໄລ່ເຮັດເລີຍແບບນີ້ຫັ້ນນະ. ດີມື້ນີ້ເນາະ. ເອົ້າ ຈັ່ງວ່າ ກ້ວຍຫັ້ນເດ້. ເຈົ້າໄປເບິ່ງເດ້ ເຫັນເດ້. ເຫັນຢູ່. ຂ່າວດີ. ເອົາບໍ່ແສນບໍ່? ກ້ວຍບໍ່ແສນເພິ່ນ. ອໍ ງາມເນາະເຮີ້ຍເນາະ. ຄັກໆໆໆ ພໍແຮງເດ້ເນາະ. ໂອ້ ຄັກເດີພີ່ນ້ອງເດີ ຄັກແລ້ວ ຄັກແລ້ວ. ລົງນີ້ພີ່ນ້ອງເອີຍເນາະ ງາມ. ນີ້ເດ້ ຄັກແນ່ ຄັກແນ່ ບາດນີ້ພີ່ນ້ອງເອີຍ ນີ້ເດ້. ບ່າວຄຳຫຼ້າໄດ້ຮັບລາງວັນ ຫຼືວ່າໂຊກດີອີກແລ້ວເດີ ພໍ່ແມ່ພີ່ນ້ອງເດີ. ຖືວ່າເປັນຕົ້ນກ້ວຍແດ່ ກໍໄມ້ໄຜ່ພ້ອມເດ້ພີ່ນ້ອງເອີຍເນາະ. ເປັນໄມ້ໄຜ່ຫວານ ຫວານເນາະ ເປັນໄມ້ໄຜ່ຫວານ. ອັນນີ້ເປັນຂອງທາງພໍ່ເຖົ້າບ່າວແສນເພິ່ນພີ່ນ້ອງເນາະ. ໂອ້ 500 ບາດ. ຄັນເຮົາໄປຊື້ຢູ່ຮ້ານນີ້ ໄດ້ບໍ່ຊ່ຳນີ້ພີ່ນ້ອງເນາະ. ໄດ້ບໍ່ຊ່ຳນີ້ເດ້ພີ່ນ້ອງເອີຍ. ແຕ່ນີ້ກໍຍັງມີແຕ່ໄປຫຼັກ 200,000 ໄປ ນີ້ໄປ 500 ມັນກໍຊິຢູ່ໃນປະມານໃສ ແສນປາຍພີ່ນ້ອງ ອັນນ່າ 300,000 ປາຍເນາະພີ່ນ້ອງເນາະ. ສອງ ປະມານນີ້ ສອງ ພວກນີ້ບໍ່ໄດ້ຊັບນີ້ພີ່ນ້ອງເອີຍເນາະ. ນີ້ບໍ່ໄດ້ຊັບນີ້ ນີ້ເພິ່ນຕາງໃຫ້ເດີພີ່ນ້ອງເດີເນາະ ຕາງໃຫ້ ຕາງໃຫ້ ໃຫ້ກັບທາງບ່າວຄຳຫຼ້າເນາະ ອັນນ່າ ມາປູກເນາະພີ່ນ້ອງເນາະ. ກະຂໍຂອບບຸນຂອບຄຸນເນາະ ຫາທາງຜູ້ຫຼັກຜູ້ໃຫຍ່ທາງບ່າວແສນເພິ່ນ ທີ່ໃຫ້ກັບທາງບ່າວຄຳຫຼ້າ. ບາດນີ້ນະ ເຮົາຊິຫາບ່ອນປູກ ກໍຄື ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນນະ ຝາກເງິນມາໄວ້ແຕ່ເຫິງແລ້ວວ່າຊັ້ນນະ ຢ້ານວ່າເຮົາກໍຢາກໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ. ກະພໍດີເນາະພີ່ນ້ອງເນາະ ບ່າວແສນເພິ່ນກໍເລີຍເອົາມາ ແລະ ທາງເຮົາເອງກໍດຽວຊິປຶກສາກັນບັດນີ້ວ່າຊິປູກຢູ່ໃສ. ຫຼັງຈາກວ່າປູກແລ້ວ ເຮົາກໍຊິໄດ້ເຮັດຮົ້ວເຮັດແຄເນາະພີ່ນ້ອງເນາະ ປົກຂັງໄວ້ເນາະພີ່ນ້ອງເອີຍ. ເອົາ ຄລິບນີ້ກໍເປັນຄລິບ ອັນນ່າ EP ທີ 3 ເນາະ ບ່າວຈິດກໍຊິໄດ້ເອົາລົງຢູ່ທີ່ຊ່ອງໃໝ່ເນາະພີ່ນ້ອງເນາະ ເປັນຊ່ອງບ່າວຈິດສະພານບຸນ. ຝາກພໍ່ແມ່ພີ່ນ້ອງ FC ເຂົ້າມາຕິດຕາມອີກເທື່ອເດີພີ່ນ້ອງເດີເນາະ. ຊິໄດ້ບອກ FC ກ່ອນແຫຼະ ວ່າຊັ້ນວ່າ ໂອ້ຍ ເພາະວ່າບ່າວຈິດເຊື່ອວ່າຫຼາຍໆຄົນກໍຮູ້ຢູ່ເນາະ ວ່າບ່າວຈິດແລ້ວນີ້ວ່າຊັ້ນ ບ່າວຈິດແລ້ວ ເຄີຍເບິ່ງລາວຢູ່ ເຄີຍຕິດຕາມລາວຢູ່ວ່າຊັ້ນຫັ້ນນະພີ່ນ້ອງເອີຍ. ແຕ່ວ່າບໍ່ໄດ້ວ່າຊະວ່າໂຕຊ່ອງເກົ່າເນາະ. ບັດທີນີ້ເປັນຊ່ອງໃໝ່ຫັ້ນແຫຼະພີ່ນ້ອງເອີຍ ຊ່ອງເກົ່າ ໂອ້ ຍັງເຮັດຫຍັງບໍ່ໄດ້ເດີພີ່ນ້ອງເນາະ. ຕັ້ງແຕ່ມັນປິດການສ້າງລາຍໄດ້ ຍັງເຮັດຫຍັງບໍ່ໄດ້ເລີຍ ສຳລັບຂອງທາງບ່າວຈິດນະ. ຍັງຍື່ນອຸທອນບໍ່ໄດ້ຊັບເນາະພີ່ນ້ອງເນາະ. ຈັ່ງວ່າຄຶດອຸກຄຶດອັ່ງຢູ່ ມາເຮັດວຽກເຮັດງານປັດຈຸບັນນີ້ ບ່າວຈິດມາແບບຊິວ່າຈັ່ງໃດກໍເນາະ ບໍ່ມີເງິນເດືອນ ບໍ່ມີເງິນລາຍວັນອີກເນາະພີ່ນ້ອງເນາະ. ມາດັນຊ່ອງໃໝ່ໃຫ້ມັນຜ່ານນີ້ແຫຼະພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ຫຍັງເດ້ລະ ທາງບ່າວຈິດນະ ເຮັດວຽກບໍ່ໄດ້ເງິນຈາກທາງ YouTube ວ່າໄດ້ກໍໄດ້. ທາງຊ່າງແກ້ວເຮົາບຸກເນາະ. ບຸກຕໍ່ ບຸກຕໍ່. ສະບາຍດີ ສະບາຍດີ. ໄດ້ຮັບຂ່າວດີມື້ນີ້ເນາະ. ເອົ້າ ຈັ່ງວ່າ ກ້ວຍຫັ້ນເດ້. ເຈົ້າໄປເບິ່ງເດ້ ເຫັນເດ້. ເຫັນຢູ່. ຂ່າວດີ. ເອົາ ບ່າວແສນບໍ່? ກ້ວຍບ່າວແສນເພິ່ນ. ອໍ ງາມເນາະເຮີ້ຍເນາະ. ຄັກໆໆໆ. ຂ່າວດີ ຂ່າວໃຫຍ່. ລ້າງແລ້ວນ້ອງ. ໂອເຄ ເອົາ ສະບາຍດີ ສະບາຍດີ. ລ້າງອຸປະກອນແລ້ວບໍ່? ປະຕູບັດນີ້ເນາະ. ເອົາເບິດມາກວດ. ມື້ອື່ນເຮົາພໍ້ກັນບໍ່ມື້ນີ້? ພໍ້ກັນນະວ່າມື້ນີ້? ຄືເກົ່າ. ໂອ້ຍ ຄືເກົ່າປະຕູເດ້. ເນາະ. ບໍ່ມາກວ່າຊິໄດ້ກິນຊອຍຈ້ຳປະເນາະ. ຊອຍຈ້ຳ ຊິໄດ້ກິນຊອຍຈ້ຳປະ. ພໍ່ມາ ໂອ້ຍ ພໍ່ບືນ. ບໍ່ມາຊ້ຳຈັກແສງແກ້ວ. ບໍ່ມາບໍ່ໄດ້ເດ້. ຄັນບໍ່ຈິດຖືກເລກແລງ ບໍ່ຈິດຊື້ຕື່ມໃຫ້ບ່າວແສນອີກນີ້. ມີແຕ່ຂ້ອຍແຫຼະຊິບໍ່ໄດ້ມາ. ໄປຈຸແທ້ບໍ່ມື້ນີ້? ເປັນຫຍັງ? ມາກໍຊ່ຳນີ້ໄດ້ມາ. ບ້າ ຕ້ອງມາເດ້ເນາະ. ບືນ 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 ບືນ. ຄືຊິແມ່ນຂອງແທ້ຢູ່ດອກ. ບໍ່ຈິດ ວ່າໃຫ້ຂ້ອຍກິນນຳບໍ່ຍາກ ເຮັດໃຫ້ມັນລຸກຍາກຢູ່ແລ້ວ. ຊິໄດ້ຊູເພິ່ນຂຶ້ນອີກເນາະ. ອັນນີ້ເບິ່ງຄັກແລ້ວ ເຈົ້າກໍມາແຫຼະ. ຂ້ອຍມື້ນີ້ຂ້ອຍຊິແລ່ນໄປຫາ ຈັ່ງບໍ່ໄດ້ຊົມດຽວເນາະ ຫານ້ອງດາກ່ອນ. ສັດໄປແຕ່ເຊົ້າ ຍັງບໍ່ໄດ້ກິນຢູ່ຊະ. ໄປ ຂ້ອຍຍັງຊິມາຢູ່ເອີຍເນາະ. ຂ້ອຍຊິໄປແຕ່ເຊົ້າ ຂ້ອຍກໍໄດ້. ຂ້ອຍ ໄປແຕ່ 3 ໂມງ. ຮະ ເອົາ ຄ່ຳຂ້ອຍກັບຂຶ້ນມາ ຂ້ອຍຈະຂີ່ລົດນຳຂ້ອຍ. ບ່າວແສນເພິ່ນໃຫ້ເພິ່ນຊື້ອຸປະກອນກ່ອນ ຊື້ເຄື່ອງກ່ອນ. ເພິ່ນຊື້ຊອຍຈຸບໍ່? ທາງບ່າວແສນ ທາງບ່າວແສນ ບ່າວແສນເພິ່ນຊິມາຊື້ແນວກິນມາຢູ່ນີ້. ແມ່ນ. ຟັງເບິ່ງ ຟັງເບິ່ງຕິ ອື່ນກ່ອນ. ຊື້ອີ່ຫຼີເນາະ. ເອົ້າ ຄັນບໍ່ຈິດຖືກບໍ່ແລງນີ້ ບໍ່ຈິດຊື້ຕື່ມໃຫ້ບ່າວແສນອີກນະ. ດີ ຖືກເລກມາແລງ ກິນເປັນກິນນະມື້ອື່ນນີ້. ກິນໄປກິນເລີຍ. ບ່າວຈິດຊື້ 2000 ແບບວັນເລີຍ ວັນເລີຍ. ນີ້ແຫຼະ ຖືກໃຫ້ໜຶ່ງໄຂ່ເນາະ ຖືກໃຫ້ຄົນໄຂ່. ຫົກໂຕເນາະ. ລະ ຈະມີກິນເນາະ. ຕູດຢ່າງດຽວເນາະ. ຕູດສົ່ງຂາດ. ພະຍາງເຈົ້າຍັງ ນີ້ ໄດ້ຢູ່ເນາະ ໄດ້ຢູ່ເນາະ. ປູ ກິນມື້ອື່ນບໍ່? ມັນວາງແຜນໄວ້ ກຽມໄວ້ເລີຍເນາະ. ກຽມໄວ້ແລ້ວ ກຽມໄວ້ແລ້ວ ກຽມໄວ້ແລ້ວ. ດຽວບືນຊິສັ່ງເຂົ້າລ້າງ. ລ້າງໄວ້ ລ້າງໄວ້ ໃຫ້ມັນ ເນື່ອງໃນບໍ່ໄດ້ ເນື່ອງໃນບໍ່ໄດ້. ເນື່ອງໃນຜູ້ໃຫຍ່ເພິ່ນຢາກໃຫ້ກິນ ຢາກໃຫ້ກິນເຂົ້າ. ແມ່ນ. ຄືວ່າເນື່ອງໃນໂອກາດ ມື້ແລ້ວ. ໂອ້ ສະຫຼອງກ່ອນ. ອໍ ກໍຄິດວ່າແມ່ນເຈົ້າຊື້ໄດ໋. ແທ້ກໍລັກຜູ້ໃຫຍ່ຄືເກົ່າ. ຜູ້ຫຼັກຜູ້ໃຫຍ່. ໂອ້ ຫຼັກພັນຫຼັກສອງເນາະ ບໍ່ໄດ້ນັ້ນເດ້. 1,000 1,000 ບໍ່ແສນວ່າ 1,000. ປີ້ງ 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 ຄັກເລີຍ. ກຸ້ຍແຈ່ວຂົມ. 1,000 ກໍຈັກໂລ? ຈັ່ງວ່າເດ້ ຈັ່ງກໍ 1,000 ກໍ 600,000 ປາຍເນາະ. ມັນກໍເຕີບໜຶ່ງແລ້ວ. ໂລໜຶ່ງກໍເທົ່າໃດນີ້ ແສນປາຍ. ມັນກໍຊິຊ່ຳເຮົາ ມີໄດ້ສາມສີ່ເນາະ. ມັນກໍຊິຊ່ຳເຮົາໄປ ປະມານ 3-4 ໂລ. ອັນເອົາຢູ່ໃນພູດ. ເອົາ ພັນກໍຍັງ 500 ກິນ ພູດລະພັນເດ້ ໄປຄືເຮົາໄປ 4-5 ໂລປາຍ. ປະມານຫ້າເນາະ. ຫ້າປາຍ. ຊິເອົາໝົດ ຊິບໍ່ຊື້ຢ່າງອື່ນໄດ້ບໍ່ ເຈົ້າກໍໄດ້. ຜັກຫຍ້າຄ່າກິນເດ້. ເນາະ ແຕ່ວ່າມີແຕ່ຊີ້ນໄປກິນບໍ່ແຊບເດ້ຫາເນາະ. ຈັກໜ້ອຍມີ ສີ່ປາຍ ມີເພຍ ມີສີ່ແຫຼະ ປະມານ 4 ໂລ. 4 ໂລ. ກໍບອດມາກໍເຫຼືອຢູ່ 3 ໂລເຄິ່ງ ເພີ່ມຂ້ອຍເຂົ້າໄປກໍເຫຼືອ 2 ໂລ. ບໍ່ບອດແຮ່ງກິນຫຼາຍເນາະ. ຍິ້ມໄດ້ທັງນັ້ນ ເວົ້າຂວັນເຈົ້າໄດ໋. ສອງຄົນ ເຈົ້າກັບເຮົາ ພໍດີເຫຼືອຢູ່ ຊື້ 4 ໂລ ພໍດີເຫຼືອ 3 ໂລ. ບໍ່ບອດກັບອັນນ່າ ວ່າຄຳໜ້າກິນກໍຮອດ 2 ໂລແລ້ວຈັກ ເຄິ່ງໂລ ບໍ່ຮອດເຄິ່ງໂລ ເບິດໂລໜຶ່ງ ໂລໜຶ່ງນະ ເບິ່ງຄັນແລ້ວເພື່ອເຮັດແລ້ວນະ. ປານຫຍັງ ເວົ້ານີ້ຊິໃຫ້ ບໍ່ໄດ້ຊື້ ຈັ່ງວ່າ ໂອ້ຍ ຈັ່ງວ່າຄຽດຢູ່. ຕົງ ໆ ບໍ່ ບໍ່ແດງນີ້ຊິຊື້ ບໍ່ແດງນີ້ ບໍ່ແດງຊິຊື້ ຊື້ເສຍເງິນເດ້. ແນວໃດວະ ສີ່ ບໍ່ພໍ 468 468 468 ຈື່ໄວ້ ຈື່ ມີແຕ່ຜູ້ຊິເສຍເງິນນະ. ມີແຕ່ຄົນເສຍເງິນ ເສຍເງິນກ່ອນ. FC ກໍຊິຊື້ນຳບໍ່ຈິດຫຼາຍຄົນຢູ່ດອກ ແຕ່ໄປ ບໍ່ຈິດຖ່າຍຄລິບລົງແບບນີ້ 468 ປ່ອຍລົງໄປບໍ່ແຮງແລ້ວ. ນີ້ກໍບໍ່ເວົ້າຊິເສຍເງິນນຳ ເສຍໃຈນຳຢູ່ດອກ. ຄັນຜູ້ໃດຖືກນະ ອັນນ່າ ກິນນ້ຳກິນໃນແດ່ເດີພີ່ນ້ອງເດີ ຖືກເລກເດ້ ຄ່າບອກເລກເດີພີ່ນ້ອງເດີ ຄ່າຊ່າງແກ້ວບອກເລກ. ບືດມາຫາຂ້ອຍກໍໄດ້. ຊ້ຳຊິກິນ ເວົ້າຫຍອກ FC ເລີຍເດີພີ່ນ້ອງເດີ ແມ່ນວ່າຫຍັງໃດ. ນ້ຳຊ້ຳຊິກິນ ຂ້ອຍຍົວໃຫ້. ບໍ່ຍາກຕິ ກິນເບິດມື້ກໍໄດ້. ຖ້າຈະກິນນ້ຳນີ້ຕິ. ເອົາຍ້ອນຮາກມັນ ອັນນັ້ນມັນທັງເນຍ. ແມ່ນ ແມ່ນ ກໍກ້ວຍບໍ່? ເຮົາວ່າຊິປູກແຖວພຸ້ນກໍມັນ ເຮີ້ຍ ຊິປູກໃສ? ປູກນີ້ກໍໄດ້ເນາະ ມັນທັງບໍ່ໄດ້ດອກເນາະ ບໍ່ແມ່ນຮາກໄຜ່ເນາະ. ແມ່ນ ບໍ່ໄດ້ ບໍ່ດອກ ໄດ້ຢູ່ດອກ ໄດ້ຢູ່ດອກ. ໄດ້ຢູ່ ກ້ວຍນີ້ປູກຂ້າງຫຼັງ. ກໍກ້ວຍໄດ້ຢູ່ ກໍກ້ວຍນະ ໄດ້ບໍ່ຊ່າງແກ້ວເຈົ້າ? ໄດ້ເນາະ. ໂອເຄຢູ່. ງາມ ແຮງງາມອີກເນາະ ແຮງງາມອີກ. ເອົາໄປປູກແລ້ວຢູ່ບົນຫ້ອງນ້ຳ. ປູກໃນຫ້ອງນ້ຳຍາກ. ພໍແຮງເນາະ ຄືເຕັມໄວ້ແທ້ຫ້ອງນ້ຳນີ້ຕິ. ຕ້ອງປູກທີ່ຫ່າງໆ ໜ້ອຍໜຶ່ງ. ພຸ້ນແຫຼະ ທາງຫຼັງມັນພຸ້ນເນາະ ຂ້າງອີຫຍັງ. ແມ່ນ ໄດ້ຢູ່ ໄດ້ຢູ່. ປູກພີ້ນຳ ໄປນີ້ທາງແດດນີ້. ເອົາຟາດໃສ່ກະຕູ້ຫ້ອງນ້ຳຢູ່ເນາະ. ໄດ້ໄປນະ. ວ່າປູກໃນຫ້ອງນ້ຳວ່າ ຖືກໂລດ ໄປປູກສັ່ງບໍ່ຈິດ. ໂອ້ຍ ອີກແລ້ວເນາະ ບໍ່ຈິດ. ຜິດອີກແລ້ວ. ກະພຸ້ນແຫຼະພີ່ນ້ອງເນາະ ເຮັດຮົ້ວເຮັດແຄ ເຮັດຮົ້ວກໍມັນກໍດູດີຂຶ້ນອີກເດ້ນີ້ພີ່ນ້ອງເອີຍເນາະ. ຫຼາຍຂັ້ນຕອນຢູ່ເນາະ. ໄດ້ຫຼັກຊີມັງໃສ່ແຮງຄັກເນາະ. ໂອ້ຍ ຫຼັກຊີມັງແຮງຄັກ. ບໍ່ໄດ້ຫຼັກ. ເອີຍ 30 ຄູນ 30. ໂອ້ ເຕີບໜຶ່ງຢູ່ດອກ. 30 ຄູນ 30 ເນາະ. ດ້ານລະ 15. ແມ່ນບໍ່? 30. ດ້ານລະ 15 ໄລ່ເລີຍ. ເປັນເທົ່າໃດ? 60. 60 ຕົ້ນ. 60 ບໍ່ຢູ່ເລີຍ. ອໍ ແມ່ນໆ. ດ້ານລະ 15 60. ນ້ຳມັນມີສີ່ດ້ານ. ຕາໜ່າງບໍ່ ຫຼືວ່າຈັບອີກ? ເອົາ ຕົ້ນລະແສນ ແສນຫ້າ. ແສນຫ້າ. ແສນຫ້າ ແສນຫ້າ. ລ້ານ. ເບິ່ງ ຊິໄດ້ໃຫ້ມາ ໄດ້ລູກ ບໍ່ຄິດ. ອັນຂອງໃຈເນາະ. ບໍ່ໄຫວ. ຫາຍໃຈໃຫຍ່. ສົມມຸດວ່າແສນຫ້າເນາະ ແສນຫ້າຄູນ 60 ບໍ່? ໂອ້ ເກົ້າໄດ໋ເຮີ້ຍ 9 ລ້ານ. 9 ລ້ານພຸ້ນ. ບໍ່ ອັນຕອນເຮົາຊື້ຢູ່ບ້ານໜອງມະງຽວນະ 120,000 ເນາະ. ຕົ້ນລະ 120,000. 120,000 ສົມມຸດວ່າໄດ້ຊ່ຳ 120,000 ເດີ 120,000 ຄູນ 60 ເຈັດພຸ້ນໃດເຮີ້ຍ. 7 ລ້ານ. 7,200,000 ພຸ້ນໃດ. ອໍ ອ້າຍ ລື່ນລ້ານແປດນະ. ສະເພາະຫຼັກຮົ້ວຫັ້ນໃດ. ຫຼັກໄມ້. ຫຼັກໄມ້ນະ. ຫຼັກໄມ້ 30 ເດ້. ເວົ້າຫຼັກໄມ້ບໍ່? ຫຼັກໄມ້ເຈົ້າວ່າຄືບໍ່ຈັກເຮີ້ຍເນາະ. ໄມ້ແດງເນາະ. ນີ້ໄດ້ເພື່ອ FC ຢາກຮູ້ນຳເນາະ. 30 ບໍ່? 30 ຄູນ 60 ຫຼັກໄມ້ບັດລ້ານແປດ. ໂອເຄຢູ່ເນາະ. ໂອເຄຢູ່ເນາະ ໄດ້ຢູ່ ໄດ້ຢູ່. ລວດໜາມ. ລວດໜາມ. ລວດໜາມ ດ້ານ ດ້ານລະ 30. 30 ຄູນ 30 60 60 120 120. ນັ້ນແຮງ. 120 120 ຖືກຫົກໂຄ້ງ. ຫົກໂຄ້ງບໍ່? ຫົກໂຄ້ງ. ໂຄ້ງໜຶ່ງເທົ່າໃດ? ມັນ 400-500 ພຸ້ນຈັກ. 200,000 ປາຍ. 200,000 ປາຍບໍ່? 170,000. ໂຄ້ງໜຶ່ງນະ. ໂຄ້ງໃຫຍ່ ໂຄ້ງນ້ອຍ. ທຳມະດາ. ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ຄັນວ່າຕ້ອງການເສົາໄມ້ນີ້ກະມີບໍ່ຄົນຕັດໃຫ້ນີ້ ຫຼືວ່າເຂົາມີຂາຍແລ້ວບໍ່ຊ່າງແກ້ວ? ມີ. ຕ້ອງໄດ້ສັ່ງເດ້. ຕ້ອງໄດ້ສັ່ງກ່ອນບໍ່? ສັ່ງເອົາກໍໄດ້ ເຂົາກໍຕັດໃຫ້. ເວົ້າເຜື່ອໄວ້ນີ້ແຫຼະພີ່ນ້ອງເອີຍເນາະ ຢ້ານວ່າ FC ເພິ່ນຢາກຈັກນຳເນາະ. ໂອ້ ໂອ້ຍ ເສົາໄມ້ກໍໄດ້ນະ ເພາະ ເສົາໄມ້ຄືຄັກເນາະ. ແມ່ນໆໆ ໄມ້ແດງເດ້ ໄມ້ແດງ ມັນແພງໃດ໋ ຫຼັກແສນພຸ້ນເນາະ ອັນນ່າ ແມ່ນ. ມັນກໍເບີໜຶ່ງຢູ່ດອກ. ແມ່ນໆໆ ກໍໄດ້. ເດ້ ນີ້ກໍໄມ້ຫຍັງ ໄມ້ ໄມ້ແດງບໍ່? ໄມ້ແດງບໍ່? ໄມ້ກໍໄດ້ນະ. ໄມ້ແດງເນາະ ໄມ້ເນາະ ແກ່ນມັນເດ້. ພໍໄດ້ມີ ຈັກປີແລ້ວນີ້ ແຕ່ດົນ. ພໍໄດ້ມີເຮັດ ມີແນວເຮັດ ໂອ້ ເຜື່ອຜັງລະຫົວແລ້ວກໍ ໂອ້ຍ ຫຼາຍມື້ເຕີບເນາະ ເຮົາກໍຖືວ່າໄດ້ມາຫາບ່າວຄຳຫຼ້າຫຼາຍເທື່ອອີກ ຍັງຄັກແລ້ວ ແລ້ວໄຮ່ແລ້ວນາແລ້ວ ບັດນີ້ຊ້ຳຊິມາເນາະ ພີ່ນ້ອງເອີຍ. ເຮີ້ຍ ນີ້ຄັກແລ້ວເບາະ ແລ້ວເຊີຍ. ແຮງແລ້ວຂ້າງໃນນະ. ຢູ່ເຂົ້າບໍ່ໄດ້ບໍ່ນີ້? ໄດ້. ໄດ້. ອໍ ພໍແຮງເດ້ເນາະ. ໂອ້ ຄັກເດີພີ່ນ້ອງເດີ ຄັກແລ້ວ ຄັກແລ້ວ. ລົງນີ້ພີ່ນ້ອງເອີຍເນາະ. ນີ້ກັບທາງຊ່າງແກ້ວເພິ່ນ ໂອ້ ຄັກແລ້ວ ຄັກແລ້ວ ສວຍງາມ ສວຍງາມ. ໄຂປະຕູເຂົ້າມາທາງໃນ ແອດ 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 ໃຫ້ຂາຍຊິບໍ່ ຊ່າງແກ້ວ? ມາພີ້ບໍ່? ມາພີ້ບໍ່? ປັດເຂົ້າມາຊ່ອງແຄບພີ້ເນາະ. ໂອ້ ຕົວນີ້ຂ້າງນີ້ໄວ້ຕັ້ງຖັງ. ໂອ້ ໄວ້ຕັ້ງຖັງ ເຂົ້າມາພີ້ເນາະ. ຄັນດຶງປະຕູມາຊີ້ນະພີ່ນ້ອງເນາະ ໃຫ້ມັນຊົນກັນກັບຕົວນີ້ ແຄບກັບຕົວນີ້ເນາະ. ຄັກແທ້ນີ້. ອຸ້ຍ ຍັງຢູ່ເນາະ. ຍັງແລ້ວ ປັ່ນບໍ່ໄດ້. ໂອ້ຍ ລາຍມືບໍ່ຈິດ. ເອົາເບິ່ງໄປພີ່ນ້ອງເນາະ ເບິ່ງໄປ. ຖືວ່າຍັງບໍ່ທັນໄດ້ສຳເລັດເທື່ອ ມື້ອື່ນເນາະ. ແມ່ນ ມື້ອື່ນໜ້າຈະສຳເລັດຢູ່ພີ່ນ້ອງເອີຍ ມື້ອື່ນນີ້ເນາະ. ແມ່ນ ມື້ອື່ນນີ້ປິດປະຕູເລີຍເນາະ ມື້ອື່ນເນາະ. ມື້ອື່ນນີ້ປິດປະຕູເດີພີ່ນ້ອງ ມື້ອື່ນນີ້. ສະໂຄກກໍຊິໄດ້ຕັ້ງບໍ່ມື້ອື່ນນີ້? ຕັ້ງ ຈົບບໍລິບູນ ຮຽບຮ້ອຍ. ພໍດີນີ້ປູນເຮົາມັນບໍ່ພໍເນາະ ຕົວນີ້. ໂອ້ ຫັ້ນ ຈົ່ງໄວ້ເນາະນະ. ຕັ້ງຈົ່ງໄວ້ ຕັ້ງຫົວສ້ວມ. ລາວຈົ່ງໄວ້ເຄິ່ງໜຶ່ງເລີຍພີ່ນ້ອງ. ຍັງເທົ່ານີ້ບໍ່? ຍັງເຫຼືອເທົ່ານີ້. ຕັ້ງຫົວສ້ວມພໍດີເລີຍນະ. ແມ່ນໆ. ດຽວເຮົາຊິກໍ່ໃຫ້ມັນຕັ້ງຫົວສະໂຄກກໍຊິບໍ່ແພ້ ບໍ່ເປີດມາຫຼາຍ. ເຜື່ອຈິກຕົວນັ້ນອີກ. ແມ່ນ ຈິກທາງຂວານະ ໄດ້ເຜື່ອຢູ່ບໍ່? ພໍດີເລີຍ ພໍດີເລີຍ. ເຜື່ອ ບໍ່ໄດ້ເທຊ້ຳຕົວນີ້ ບໍ່ໄດ້ເທຊ້ຳເນາະພີ່ນ້ອງເນາະ. ຊື້ມາໃໝ່ ພຸ້ນແຫຼະ ບັດມີພຸ້ນແຫຼະພີ່ນ້ອງເອີຍເນາະ. ບັດມີງົບ ບໍ່ໃຫ້ບໍ່ບອດຊື້ມາໃໝ່ກໍບໍ່ໄດ້. ຕົວນີ້ຕ້ອງຄຸຍກັບບໍ່ບອດເດີຕົວນີ້. ແມ່ນໆ ໃຫ້ບໍ່ບອດເພິ່ນມີ ຊື້ມາສອບໜຶ່ງ. ສອບໜຶ່ງກໍພໍດີເນາະ. ແມ່ນ ພໍດີຢູ່ສອບໜຶ່ງນີ້ພີ່ນ້ອງເອີຍ. ເດີ ເອົາ ອັນນີ້ກໍຖືວ່າໂອເຄລະພີ່ນ້ອງເອີຍເນາະ. ອາບນ້ຳອາບໃນຄົນກໍບໍ່ເຫັນລະ ບາດນີ້ກໍໄດ້ ກໍຊິບໍ່ໄດ້ແລ່ນເຂົ້າປ່າ. ເບິ່ງໄປພີ່ນ້ອງເອີຍເນາະ. ນີ້ແຫຼະຖືວ່າ ໃຊ່ນະ ໄປແລ້ວບໍ່? ເມືອກ່ອນບໍ່? ເກັບບໍ່? ເກັບອຸປະກອນ ບໍ່ໄດ້ເອົາລົດວີໂກ້ຄໍຍາວມາມື້ນີ້ເນາະ. ມື້ອື່ນບໍ່? ມື້ອື່ນນີ້ໜ້າຊິໄດ້ເອົາມາຢູ່ ມື້ອື່ນນີ້ພີ່ນ້ອງ. ໂອ້ ສວຍງາມພີ່ນ້ອງເນາະ. ໂອ້ ຄັກໆໆໆໆ ເບິດເທົ່ານີ້ແຫຼະພີ່ນ້ອງເນາະ. ຫ້ອງນ້ຳຫ້ອງໃນ ສຳເລັດເສັດສິ້ນແລ້ວໄດ໋ພີ່ນ້ອງເອີຍເນາະ. ຢູ່ໃນສ່ວນນີ້ເນາະພີ່ນ້ອງເອີຍ. ຖືວ່າດີໃຈນຳເນາະ ດີໃຈນຳທີ່ບ່າວຄຳຫຼ້າເພິ່ນມີເງິນຄຳກຳແກ້ວເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນຊ່ວຍເຫຼືອເລື່ອງຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ. ຖືວ່າ ໂອ້ ສວຍງາມພີ່ນ້ອງເອີຍ ສວຍງາມ ສວຍງາມ. ນີ້ເດ້ ຄັກແນ່ ຄັກແນ່ ບາດນີ້ພີ່ນ້ອງເອີຍ ນີ້ເດ້. ເອົາ ດີໃຈນຳເດີເນາະ ດີໃຈນຳບ່າວບອດພີ່ນ້ອງເອີຍເນາະ. ເລື່ອງບັນໄດລົດເພິ່ນພີ່ນ້ອງເອີຍເນາະ. ແຕ່ກີ້ນະ ບ່າວຈິດກໍມີຄວາມຄິດຄວາມຝັນເນາະພີ່ນ້ອງເນາະ ຢາກໄດ້ບັນໄດຢຽບຂຶ້ນ ເພາະວ່າຂອງບ່າວຈິດນີ້ບໍ່ມີເດ້ ບໍ່ມີ. ມີຄວາມຄິດວ່າຢາກໄດ້ຢູ່ ແຕ່ວ່າບໍ່ເວົ້າເຖິງແລ້ວບາດນີ້ພີ່ນ້ອງເອີຍເນາະ. ຂະໜາດເງິນໂຕຊິຜ່ອນນີ້ກໍຍັງບໍ່ທັນມີແລ້ວ ເດືອນຊິມານີ້ພີ່ນ້ອງເອີຍ. ໂອ້ຍ ອຸກໃຈ ເລື່ອງຢູທູບມັນດອກເຮົາເນາະ ມັນດອກເຮົາແລ້ວມັນກໍເປັນໄປພີ່ນ້ອງເອີຍ. ບາດນີ້ກໍໄດ້ອີກຕີຊະປະມານ 5-6 ເດືອນພຸ້ນ ບ່າວຈິດເຮັດວຽກ 5-6 ເດືອນບໍ່ໄດ້ເງິນນີ້ກໍ ບ່າວຈິດກໍບໍ່ຮູ້ວ່າຊິເອົາເງິນມາໃສພີ່ນ້ອງເນາະ ໃນການຜ່ອນລົດ ຜ່ອນລົດຜ່ອນລາ. ໂຕນີ້ກໍຄິດໜັກຢູ່ໄດ໋ພີ່ນ້ອງເອີຍເນາະ ຄິດໜັກຢູ່. ແຕ່ວ່າຊຸມື້ນີ້ກໍກັ້ນໃຈ ຂົ່ມໃຈ ອອກມາເຮັດວຽກເຮັດງານຢູ່ເນາະພີ່ນ້ອງເນາະ. ຄັນເຮົາຊິຢູ່ລ້າໆ ບັດຢູ່ບໍ່ໄດ້ແບບນີ້ຫັ້ນນະພີ່ນ້ອງເອີຍ. ຈຶ່ງວ່າ ເອີຍ ບໍ່ຄິດບໍ່ຝັນແຫຼະພີ່ນ້ອງເນາະ ຊິເອົາແບບນີ້ບັດ ກໍພຽງເອົາຕົວລົດມາໃຫ້ມັນໄດ້ກ່ອນເນາະ. ແຕ່ວ່າຄັນມີບັນໄດກໍງາມອີກບາດໜຶ່ງນະພີ່ນ້ອງເນາະ ລົດລາຍານພາຫະນະກໍໄດ້. ເອົາ ມີແຕ່ວ່າ ເອົາ ອົດເອົາພີ່ນ້ອງເອີຍເນາະ ອົດເອົາ ເປັນກຳລັງຈິດກຳລັງໃຈໃຫ້ພີ່ນ້ອງເອີຍເນາະ. ທາງບ່າວຈິດນີ້ເດີພີ່ນ້ອງເດີເນາະ. ພຸ້ນທາງສັງແກ້ວກໍໄດ້ ລົດເຈົ້າຂອງເອົາມາເອງບໍ່? ສັງແກ້ວເອົາລົດເຈົ້າຂອງມາເອງບໍ່? ເມືອກ່ອນນີ້ລະຫວາ? ເມືອກັບນ້ອງສະຫຼ້າ. ເບິ່ງໄປພີ່ນ້ອງເອີຍເນາະ. ນີ້ແຫຼະ ສວຍງາມ ສວຍງາມ. ດີໃຈນຳ. ໄດ້ຈັກຄລິບແລ້ວມື້ນີ້? ໂອ້ ໂອເຄ ສີ່ ໂອເຄແລ້ວ ໂອເຄແລ້ວ. ເອົາລົງໄປເລື້ອຍໆເນາະ. ເລື່ອງປູນ ເລື່ອງແຮ່ຊາຍເພິ່ນນີ້ທຳມະດາເນາະ ເຫຼືອບໍ່ຫຼາຍ ພໍດີເລີຍພີ່ນ້ອງເອີຍ. ເກັບໄວ້ ເກັບໄວ້ເຮັດຫັ້ນເຮັດນີ້ແຫຼະ. ຕໍ່ໄປເຮືອນຊານດັນແປ້ນເນາະ ຍົກເສົາເພິ່ນພີ່ນ້ອງເອີຍ. ຕັ້ງເສົາໄດ້ຢູ່. ນີ້ ຍັງອີກຈັກມື້ບາດນີ້. ບໍ່ມີເງິນຊື້ຊີມັງກໍຄືເກົ່າແຫຼະເນາະ. ຄືເກົ່າເນາະ. ພີ່ນ້ອງເອີຍ ເອົາຫີນຖົມມາບໍ່ໄດ້ບໍ່? ວ້າຍ ພໍດີເນາະ ຢ້ານມັນຍິງຊ້າຍຍິງຂວາ ມັນຢູ່ນຳເຮົາດອກໄປ. ໂອ້ ມັນບໍ່ມີ ໝົດລະດູຝົນກ່ອນ. ພໍແຮງເນາະ ອີກຈັກມື້ບາດນີ້ ອີກຈັກ ເຂົ້າພັນສາເດ້ເນາະ. ເຂົ້າພັນສາແລ້ວກໍໝົດແລ້ວລະດູ. ພີ່ນ້ອງເອີຍເນາະ ບາງ ຕູບນ້ອຍກໍຕ້ອງທຳໃຈກ່ອນ. ບາງທ່ານເພິ່ນກໍວ່າ ໂອ້ຍ ຍໍເສົາເອກຂຶ້ນກ່ອນໄວ້ກ່ອນວ່າຊັ້ນ. ຍໍເສົາດຽວ ຍໍເສົາດຽວ ກໍຊີມັງສອບໜຶ່ງຄືເກົ່າ ຊີມັງກໍເລີຍໝົດພໍດີເລີຍ. ຊາຍໄດ້ຢູ່ ຍໍເສົາ. ແຕ່ວ່າບໍ່ວອດວ່າແນວໃດຊະ ວັນທັງເຂົາຕູ້ສິດບ່າວວຽງວ່າແນວໃດ? ຈັກ ຕົວນີ້ ບ່າວວຽງເພິ່ນວ່າ ເສົາດຽວ ເສົາດຽວຍັງບໍ່ທັນ ວ່າເພິ່ນບໍ່ທັນແລ້ວ ເພິ່ນໄດ້ຍໍ ເພິ່ນຕ້ອງຍໍໝົດແຫຼະ. ຄັນໄດ້ຍໍເບິດນະ. ໄດ້ເວົ້າກັນຢູ່ບໍ່ວ່າໃນເລື່ອງເສົາດຽວນີ້ ໄດ້ເວົ້າກັນຢູ່ບໍ່? ຍັງບໍ່ທັນໄດ້ເວົ້າ. ອັນນີ້ບ່າວຈິດຊິຂໍອະນຸຍາດເວົ້າເດີພີ່ນ້ອງເດີເນາະ. ເວົ້າ ບ່າວຈິດກໍບໍ່ໄດ້ເວົ້າ ຂໍອະນຸຍາດນຳ ກໍບໍ່ໄດ້ມີຜູ້ຫຼັກຜູ້ໃຫຍ່ແນວນັ້ນແນວນີ້ໃຫ້ຄຳແນະນຳຈັ່ງຊັ້ນຈັ່ງຊີ້ດອກ. ເມືອແຫຼະ ໂອເຄ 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 ເອົາ ດຽວເມືອຕາມຫຼັງ. ອັນນີ້ເດີພີ່ນ້ອງເດີເນາະ ຖ້າຜິດພາດປະການໃດເນາະ ທາງບ່າວຈິດກໍຂໍໂທດຂໍອະໄພ FC ແລະກະໝູ່ເພື່ອນທີ່ວ່າກຳລັງຕິດຕາມຮັບຊົມຟັງເບິ່ງຢູ່ໃນຄລິບນີ້ເນາະ. ເອົາຕາມ FC ເພິ່ນຄອມເມັນເນາະ ຄືເຮົາກໍບໍ່ມີງົບເນາະ ງົບບໍ່ທ່ວງບໍ່ທັນຊະວ່າໃດກໍໄດ້. ແມ່ນ. FC ເພິ່ນກໍຄອມເມັນວ່າ ຍໍເອົາມື້ເອົາຍາມໄວ້ປະມານເສົາໜຶ່ງນີ້ບໍ່ໄດ້ບໍ່ ບ່າວຈິດເນາະ. ອັນນີ້ FC ເພິ່ນຄອມເມັນມາດີເດ້ພີ່ນ້ອງເອີຍເນາະ. ແຕ່ວ່າໄດ້ບໍ່ ສົມມຸດວ່າມັນກໍໄດ້ເນາະ ຍໍເສົາເອກໄວ້ເນາະ. ໄດ້ ບໍ່ເປັນຫຍັງ. ແຕ່ວ່າທາງທີມງານຍັງບໍ່ໄດ້ປຶກສາຫາລືກັບທາງຊ່າງບໍ່? ຍັງ ຍັງ. ຄັນວ່າ ອັນນ່າ ໃຫ້ກັບທາງຊ່າງແກ້ວເນາະ ຍໍຂຶ້ນນີ້ກະໄດ້ຕາມລາຄາເສົາຄືເກົ່າຫັ້ນແຫຼະເນາະ. ດຽວຍໍໄວ້ກ່ອນເນາະ ສົມມຸດ ຍໍໄວ້ກ່ອນກໍໄດ້ບໍ່? ສົມມຸດຍໍໄວ້ກ່ອນ. ໄດ້ ບໍ່ເປັນຫຍັງ. ເຖິງຊິບໍ່ມີເງິນກໍຫາຍໍໄວ້ກ່ອນເນາະ. ແມ່ນ ຍໍຕັ້ງໝົດເກົ້າເສົາກໍໄດ້. ເພາະວ່າຕອນນີ້ເຮົາກໍຊື້ປະມານສາມສອບ ສາມສອບ ປະມານ 3 ແສນເນາະ. ໄລ່ຖືກໆນະ ໄລ່ລາຄາສູງໆໄວ້ກໍສາມສອບກໍ 3 ແສນ. ແຕ່ວ່າ ມາກໍຕັ້ງໄດ້ແຫຼະ ສາມາດຕັ້ງໄດ້ໝົດເກົ້າຕົ້ນ. ໃນເລື່ອງທາງຊ່າງແກ້ວເພິ່ນເວົ້ານະ ຊິຍໍເບິດເກົ້າຕົ້ນກໍໄດ້ ເຖິງຊິຍັງບໍ່ທັນໃຫ້ເງິນກໍຊິຍໍໃຫ້. ແມ່ນ. ແຕ່ເຮົາບັດຊິໄດ້ເປັນໜີ້ເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງຍໍເສົາໜຶ່ງນີ້ ຄືເຮົາວ່າ ຫາເພິ່ນ ຫຼືວ່າ ມັນຫາກ ບໍ່ຈິດຍັງບໍ່ທັນມີເທື່ອເນາະ ໂຕນີ້ກໍບໍ່ກ້າເວົ້າ ບໍ່ກ້າເວົ້າເນາະ. ກໍມີແຕ່ວ່າ ຄືຍໍເສົາໜຶ່ງນີ້ກໍໄດ້ຢູ່ເນາະ. ໄດ້ຢູ່ ຍໍເສົາໜຶ່ງ ສົມມຸດວ່າເຮົາ ອັນນ່າ ຈ່າຍຕາມລາຄາເສົາກໍປະມານນັ້ນຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ກໍມີແຕ່ວ່າຖາມໄຖ່ກັນ ວ່າຊິຕັ້ງຢູ່ທາງໃດເນາະ. ຕອນນີ້ກໍໜ້າຈະໄດ້ເດີພີ່ນ້ອງເດີເນາະ. ກັນຍໍເບິດ ອັນນ່າ ເກົ້າຕົ້ນ ເກົ້າຕົ້ນກໍໄດ້ຢູ່ຫັ້ນແຫຼະ ແຕ່ວ່າມັນກໍ ເຮົາກໍຊິໄດ້ເປັນໜີ້ເພິ່ນຫັ້ນນະ ພີ່ນ້ອງເອີຍເນາະ. ກໍຍັງຄິດນຳຢູ່ຫັ້ນແຫຼະ. ເອົາ ໂຕນີ້ກໍຄ່ອຍເປັນຄ່ອຍໄປ ຄັນວ່າບໍ່ທ່ວງບໍ່ທັນດີກໍຢ້ານແມ່ນ ເຂົາເລົ່າອອກພັນສາ ດັງອອກພັນສາ. ແມ່ນ. ອັນນີ້ຄືອີງຕາມ FC ພໍ່ແມ່ພີ່ນ້ອງເພິ່ນວ່າ ຄັນວ່າເຮົາໄດ້ຍໍເສົາໜຶ່ງໄປແລ້ວ ສົມມຸດວ່າມີເງິນມີຄຳແລ້ວ ເຮົາຈຶ່ງ ອັນນ່າ ຍົກຂຶ້ນເທື່ອລະຕົ້ນເທື່ອລະໃດ ເຮັດໄປເທື່ອເລັກເທື່ອນ້ອຍກໍບໍ່ເປັນຫຍັງບາດນີ້ເນາະ. ແມ່ນ. ເຮົາໄດ້ເຮັດໄປເດ້ ພີ່ນ້ອງເອີຍ. ໂຕນີ້ແຫຼະ ກໍບໍ່ຈິດກໍເລີຍວ່າ ຊິຍັງບໍ່ທັນມີໃຜເວົ້າໃຜວ່າ ກໍຊິເວົ້າຕາມທາງ FC ເພິ່ນບອກມາເລີຍວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົາ ຈັ່ງໃດກໍຍັງອີກຈັກມື້ບັດນີ້? ສີ່ມື້ບໍ່ບັດນີ້? ເຮີ້ຍ ຫົກມື້ເນາະ. ແມ່ນໆ ປະມານຫົກມື້ ປະມານຫົກມື້ ພີ່ນ້ອງເອີຍເນາະ. ມື້ທີຫົກ ມື້ທີເຈັດລະແມ່ນ. ເອົາ ມີແຕ່ວ່າ ອອກມາແປດຄ່ຳແລ້ວ. ມັນເທົ່າໃດເກາະ ເຂົ້າພັນສານີ້ ເພິ່ນວ່າ 15 15 ບໍ່? ເອີ. ຄຳວ່າ 15 ຄ່ຳນີ້ກໍ ພີ່ນ້ອງເອີຍເນາະ ຈົບແລ້ວບາດນີ້ກໍໄດ້ເນາະ ພີ່ນ້ອງເນາະ ຈົບແລ້ວກໍພຸ້ນແຫຼະ ເຮັດຫຍັງຕໍ່ບໍ່ໄດ້ ມີແຕ່ວ່າຫຼັງອອກພັນສາກໍ 90 ວັນ ແມ່ນ ເນາະ 90 ວັນ ໂອ້ ດົນເຕີບ ດົນເຕີບເດ້ພີ່ນ້ອງເອີຍເນາະ FC ຄິດວ່າໄດ້ໃສ ພີ່ນ້ອງ ບໍ່ຈິດເວົ້າອອກມານີ້ກໍໄດ້ເນາະ ເວົ້າບໍ່ຊ່າງ ເທື່ອໜຶ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນວ່າ ເອົ້າ ຕອນນີ້ຍັງບໍ່ທັນມີ ບັດເດືອນໜ້າຄ່ອຍມີແລ້ວເນາະ ແມ່ນ ບັດຊິມາເຮັດກໍບໍ່ໄດ້ແລ້ວບັດນີ້ພີ່ນ້ອງເອີຍເນາະ ແມ່ນ ບໍ່ໄດ້ ນີ້ໃຄແນ່ ເຮົາຍົກຂຶ້ນເສົາໜຶ່ງປຶບ ແລ້ວກະສົມມຸດວ່າເດືອນໜ້າຂ້ອຍມີຊະ ຜູ້ນັ້ນກໍມີ ຜູ້ນີ້ກໍມີເດ້ ຜູ້ຫຼັກຜູ້ໃຫຍ່ເພິ່ນແບບວ່າສົມທົບກັນເຂົ້າມາ ບັດໄລ່ເຮັດເລີຍແບບນີ້ຫັ້ນນະເນາະ. ອັນນີ້ຄືບໍ່ຈິດເວົ້າໄປຕາມທາງ FC ໄດ້ວ່າ ຟັງໄປຟັງມາກະແມ່ນຄວາມ FC ເວົ້າເນາະ ແມ່ນ ກະເບິ່ງໄປພີ່ນ້ອງເນາະ ຄັນຊິໃຫ້ກັບທາງຊ່າງແກ້ວ ຫາເດີຊ່າງແກ້ວເດີ ອັນນ່າ ຍໍໃຫ້ແດ່ເສົາໜຶ່ງ ກະບໍ່ຈິດເຊື່ອວ່າລາວກໍຍໍໃຫ້ພີ່ນ້ອງເອີຍເນາະ. ແຕ່ວ່າກະ ເອົາ ອີງຕາມໝູ່ເພື່ອນ ແລ້ວກະ FC ມີຄວາມຄິດເຫັນວ່າຈັ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນພ້ອມຫັ້ນນະພີ່ນ້ອງເອີຍເນາະ ມີຄວາມຄິດເຫັນວ່າຈັ່ງໃດ ເທົ່ານັ້ນແຫຼະເນາະພີ່ນ້ອງເອີຍ. ໄປຊັ້ນເນາະ ສຳລັບຄລິບນີ້ກໍດຽວຊິໄດ້ຈົບກ່ອນ ມີແຕ່ວ່າມື້ອື່ນຈັ່ງວ່າກັນໃນເລື່ອງຫ້ອງນ້ຳຫ້ອງໃນ ກໍຄືຊິແລ້ວມື້ອື່ນຢູ່ດອກເນາະ ຊ່າງແກ້ວເນາະ. ໄປໆ ໃສ່ເດີພີ່ນ້ອງເດີ ສະບາຍດີ ສະບາຍດີ ຊ່າງແກ້ວ ສະບາຍດີເດີ ສະບາຍດີ ໂອເຄ ພີ່ນ້ອງເອີຍ.